ສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ ສະບາຍດີ FC ທັງຝັ່ງລາວ ຝັ່ງໄທ ແລະກະຕ່າງປະເທດ. ມື້ນີ້ກະສະບາຍດີຍາມແລງໆເນາະພີ່ນ້ອງ. ມື້ນີ້ສາວຄຳມາເຮັດກິນພີ່ນ້ອງເອີຍ ປີ້ງເປັດພີ່ນ້ອງ. ມື້ນີ້ແທ້ເຮົາເຮັດອາຫານແລງ ປີ້ງເປັດເດ້ພີ່ນ້ອງ. ເດ ນ້ອງເອກັບເມກະນັ່ງເຝົ້າເຕົາໄຟຢູ່ພີ່ນ້ອງ ກຳລັງປີ້ງຢູ່ຕອນນີ້ເນາະພີ່ນ້ອງ. ມື້ນີ້ກະອາກາດຮ້ອນໆ ພີ່ນ້ອງເອີຍ. ແຖວບ້ານສາວຄຳກັບພີ່ນ້ອງຮ້ອນ ອັນນີ້ໄດ໋ ຝົນຕົກໜ້ອຍໜຶ່ງເຊົ້ານີ້ ຕົກຄາວດຽວໜຶ່ງກະເອີ້ນພີ່ນ້ອງ ຄາວດຽວໜຶ່ງກະເຊົາຫັ້ນນະ ແລ້ວກະຕົກບໍ່ໄດ້ແຮງໄດ໋ພີ່ນ້ອງ. ດຽວເຮົາມາປີ້ງເປັດກັນເລີຍເນາະພີ່ນ້ອງ. ໂຕນີ້ໂຕອີ່ເມະປີ້ງກ່ອນພີ່ນ້ອງເອີຍ ຄືຢາກສຸກແລ້ວໂຕນີ້ ເມະກັບນ້ອງເອປີ້ງຢູ່. ນ້ອງເອ ນ້ອງເອກະນັ່ງເຝົ້າຢູ່ພີ່ນ້ອງເອີຍ ກຳລັງນັ່ງເຝົ້າຢູ່. ໂຕນີ້ຍັງບໍ່ທັນສຸກ ກະຫຼາຍເຕີບແລ້ວໄດ໋. ປີ້ງຕໍ່ອີກກ່ອນພີ່ນ້ອງເອີຍ. ປິມັນ ເສື້ອເກີ ເສື້ອແປ້ງໂນ່ ແລ້ວກະເສື້ອຫົວຜັກເທມພີ່ນ້ອງເອີຍ. ນ້ອງເອຖືໄປແລ້ວ. ມາກິນປີ້ງເປັດນຳກັນເດີພີ່ນ້ອງ. ມື້ນີ້ອາຫານແຊບໄດ໋ພີ່ນ້ອງ ອາຫານແລງມື້ນີ້ ປີ້ງເປັດພີ່ນ້ອງເອີຍ. ເປັດເດີເຮີນນີ້ລະພີ່ນ້ອງ ມັນໆໄດ໋ນະ. ຮ້ອນຫຼາຍ ອ້າ ຂີ້ດິນຖືກ ຮ້ອນແຕ່ແທ້ໃດພີ່ນ້ອງເອີຍ ແຖວບ້ານສາວຄຳ. ທາງບ້ານພີ່ນ້ອງນະຮ້ອນຢູ່ບໍ່ພີ່ນ້ອງ? ທາງນີ້ນະຮ້ອນແຕ່ແທ້ໃດ ແຕ່ລະມື້ນະ. ອາກາດຮ້ອນຫຼາຍເນາະພີ່ນ້ອງ ເຫື່ອໄຫຼໄຂຍ້ອຍຢູ່ ສາວຄຳຢູ່ເຮືອນໂຄກະພີ່ນ້ອງເອີຍ. ມານັ່ງເຝົ້າປີ້ງເປັດກະພີ່ນ້ອງ ແທ້ຊິອາບນ້ຳແລ້ວເດີພີ່ນ້ອງ. ອາບແລ້ວກະພຸ້ນແຫຼະ ກິນເຂົ້າແລ້ວຈັ່ງຊິໄປອາບອີກພີ່ນ້ອງເອີຍ. ມື້ໜຶ່ງອາບນ້ຳຈັກເທື່ອລະເທື່ອພີ່ນ້ອງ ມັນຮ້ອນຊ່ວງນີ້ ອາກາດຮ້ອນອີ່ຫຼີອະຫຼໍ. ມາກິນປີ້ງເປັດນຳກັນເດີພີ່ນ້ອງ. ສຸກແລ້ວພີ່ນ້ອງ. ອຸ້ຍ ຕົກ ອ້າວ ຕົກແລ້ວ ຕົກແລ້ວ. ເຫຼືອແອ ເອົາລາຕຳມັນກິນໄປ ເອົາຕຳມັນໃຫ້ນ້ອງຍານໄປກິນກ່ອນເນາະພີ່ນ້ອງ ເພາະວ່ານ້ອງຍານເຍາະເຂົ້າແລ້ວພີ່ນ້ອງເອີຍ ເພື່ອນຄູ່ແລ້ວກໍພໍແຮງ ໄປກິນກ່ອນເອີຍເດີ. ເພື່ອນ້ອງຍານກັບນ້ອງເອກິນກ່ອນພີ່ນ້ອງເອີຍ ເພາະວ່າອີ່ເມະນະປີ້ງກ່ອນແລ້ວພີ່ນ້ອງ ປີ້ງສຸກກ່ອນແລ້ວກໍມີຫັ້ນນະພີ່ນ້ອງ ກໍເລີຍໃຫ້ນ້ອງຍານແລ້ວກໍນ້ອງເອກິນກ່ອນ ໃຫ້ເພິ່ນເຍາະເຂົ້າແລ້ວເດ້ພີ່ນ້ອງ ຕອນນີ້. ນ້ຳມັນສວາດໆ ພີ່ນ້ອງເອີຍ ມັນຂະໜາດເລີຍ ເປັດກະ. ຫາເປັດຫາເຍາະເປິງ ຫ້ຳກວ່າໄກ່ພີ່ນ້ອງເອີຍ ລ້ຽງເປັດນະ ຫ້ຳນະ ຄາວດຽວໝົດ ຄາວດຽວໝົດ. ເປັດກິນຫຼາຍກວ່າໄກ່ຫັ້ນ ໄກ່ພັດບໍ່ເປິງຫ້ຳປານໃດພີ່ນ້ອງເອີຍ. ແຕ່ເກົ່າໄທເຮົາກໍລ້ຽງໝູໄດ໋ພີ່ນ້ອງ ແລ້ວລະໝູພັດຕາຍຫັ້ນນະ ກໍເລີຍບໍ່ໄດ້ຊື້ມາລ້ຽງອີກເລີຍ. ສຸກແລ້ວພີ່ນ້ອງ ບັດນີ້ ສຸກແລ້ວເດ້. ຕອນນີ້ຍັງພີ່ນ້ອງ. ນີ້ ໂຕນີ້ກະຍັງບໍ່ສຸກຄັກ ໂຕນີ້ສຸກແລ້ວພີ່ນ້ອງເອີຍ. ເອີ ສຸກແລ້ວ. ຍັງສອງຕອນພີ່ນ້ອງ ຊິສຸກແລ້ວເນາະພີ່ນ້ອງ. ຍັງເຫຼືອສອງຕອນ ລໍອີກໜ້ອຍໜຶ່ງເນາະ ກະໄດ້ກິນ. ສຸກຮຽບຮ້ອຍແລ້ວພີ່ນ້ອງ. ອັນປີ້ງເປັດກະມາເດີ ມາກິນເຂົ້າແລງນຳກັນເດີພີ່ນ້ອງ. ນີ້ກະແຈ່ວບອງພີ່ນ້ອງ ນ້ອງຍານມັກກິນແຈ່ວບອງ. ຊວນປ້າລຸງກິນເຂົ້າແມ່ນ້ອງຍານ ມາເດີ ກິນເຂົ້ານ້ອງຍານເດີ. ເອົາໄໝ ບໍ່ກ້າຊ້ຳ. ມາເດີພີ່ນ້ອງ ຈ້ຳແຈ່ວ ມາພີ່ລູກເອ ມາພີ່ລູກ. ເອົ້າ ຄືບໍ່ຂາຍແຈ່ວບອງເນາະ? ຂາຍກໍໄດ້ ເປັນໝູ່ບໍ່? ບໍ່ ນຸ່ນໄປຊອກ. ສຳລັບຕອນນີ້ເນາະພີ່ນ້ອງ ແມ່ນ້ອງເອກະກິນເຂົ້າຫາກະຢາກພີ່ນ້ອງເອີຍ ປີ້ງເປັດພີ່ນ້ອງ ແຊບຫຼາຍພີ່ນ້ອງເອີຍ. ອາຫານແລງມື້ນີ້ກະເນາະພີ່ນ້ອງ ອັນແມ່ນ້ອງເອກະບໍ່ໄດ້ລົງຄລິບຫຼາຍມື້ເຕີບແລ້ວເນາະພີ່ນ້ອງ ບໍ່ໄດ້ລົງຄລິບຫຼາຍເຕີບ ຫຼາຍມື້ເຕີບແລ້ວພີ່ນ້ອງ ເພາະວ່າຊ່ວງນີ້ກະວຽກຫຼາຍແດ່ພີ່ນ້ອງເອີຍ. ກະບໍ່ໄດ້ຄ່ອຍໄດ້ລົງຄລິບເນາະພີ່ນ້ອງ. ຈັ່ງໃດກະຝາກກົດໄລກົດຕິດຕາມແມ່ນ້ອງເອແດ່ເດີພີ່ນ້ອງ ເພື່ອເປັນກຳລັງໃຈໃຫ້ແມ່ນ້ອງເອເຮັດຄລິບໃນຕໍ່ໆໄປເນາະພີ່ນ້ອງ. ເຈີກັນໃໝ່ໃນຄລິບໜ້າຈ້າ ບາຍບາຍ.